ສະບາຍດີພີ່ນ້ອງ. ນີ້ ໂອ້ ເຂົາເຈົ້າມາຂາຍແຄມທາງເນາະ. ແຕ່ວ່າຕອນນີ້ເຮົາບໍ່ມີງົບເນາະ ກໍເລີຍວ່າງົດເນາະ ລົງໄປເບິ່ງອຸດໜູນແມ່ຄ້ານ້ອຍໆແຄມທາງເນາະພີ່ນ້ອງເນາະ. ແຕ່ວ່າລົດກໍຫຼາຍເນາະ ເພາະວ່າຢູ່ໃນຕະຫຼາດມັນຊິຂາຍຍາກເນາະ ເຂົາເຈົ້າກໍຕ້ອງມາຂາຍແຄມທາງ ເພາະລົດຈອດງ່າຍ. ມື້ໜ້າຈະມາອຸດໜູນ. ຕອນນີ້ກະເປົາແດງໝົດແລ້ວພີ່ນ້ອງ. ອັນນີ້ແມ່ນບັນຍາກາດອ້ອມໆຕະຫຼາດເນາະພີ່ນ້ອງເນາະ. ແຕ່ວ່າບາງຄົນເຂົາເຈົ້າກໍເຂົ້າໄປຊື້ໃນຕະຫຼາດ ບາງຄົນກໍຊື້ຢູ່ນອກ. ຖ້າເປັນຢູ່ນອກແຫຼະ ເວົ້າແລ້ວໜ້າຈະແບບເຂົາເຈົ້າເອງຂາຍຈັ່ງຊີ້ຫັ້ນນາ. ຖ້າມັນເຂົ້າໃນຕະຫຼາດແລ້ວແຫຼະ ລາຄາມັນກໍຊິປ່ຽນ ເພາະວ່າຄ່າໃຊ້ຈ່າຍຂອງເຂົາເຈົ້າກໍຫຼາຍຂຶ້ນວ່າຊີ້ສາ. ຕະຫຼາດຍາມເຊົ້າເນາະ. ເຮົາໝາກພິກເນາະ ໝາກພິກບ້ານເຮົາເອງມັນແຊບ. ມີໂອກາດບາດໜ້າເຮົາມາ ຂຶ້ນມາແຕ່ເຊົ້າແລ້ວມາຊື້. ອັນນີ້ຈະເປັນໂຮງຮຽນອະນຸບານເນາະ ຂອງເມືອງເລີຍ. ບາງຄົນກໍໄປຕະຫຼາດຊື້ຂອງກິນຂອງຢາກເນາະພີ່ນ້ອງເນາະ ແລ້ວແຕ່. ອັນນີ້ແມ່ນຊອຍອ້ອມໃກ້ຕະຫຼາດເນາະພີ່ນ້ອງ. ວ່າຈົວກໍເລີ່ມບິນບາດເນາະ ໄປທຸກຊອຍ. ບັດນີ້ເຮົາກໍໄດ້ອອກແລ້ວ ແລ້ວເຮົາກໍຊິກັບມາຊື້ເຄື່ອງເນາະພີ່ນ້ອງເນາະ. ຮ້ານໃຫຍ່ໆ. 6 ໂມງ 67 ນາທີ 6 ໂມງ 57 ນາທີ. ນີ້ເຮົາຈະມາຣີວິວບັນຍາກາດຍາມເຊົ້າໆໃຫ້ເບິ່ງເນາະ. ແຕ່ວ່າຢູ່ໃນເຂດປາກຊ່ອງເຮົານີ້ ແຫຼ່ງທ່ອງທ່ຽວກໍຈະຫຼາຍເນາະ ມີຕາດ ມີພູຄົບ ມີສວນອື່ນໆເນາະ ທີ່ວ່ານັກທ່ອງທ່ຽວມັກມາທີ່ສຸດ. ແບັດເຮົາກໍເລີ່ມຊິໝົດແລ້ວພີ່ນ້ອງ ແບັດເຕີຣີຍັງເຫຼືອ 30 ປາຍ. ຊິຮອດເຮືອນຢູ່ບໍ່ເດເນາະ. ໂອ້ ປ້ຳນ້ຳມັນເປີດໄວເນາະມື້ນີ້ ປົກກະຕິຈະບໍ່ທັນເປີດ. ທຸກຢ່າງເນາະ ໂອ້ຍ ປັບປ່ຽນເບິດ ຈະເລີນໝົດແຫຼະ ມີແຕ່ຮ້ານຄ້າ. ອັນນີ້ແມ່ນໜ່ວຍພູພີ່ນ້ອງ ແລ້ວກໍຕັ້ງຫຼັກສັນຍານຢູ່ເທິງເນາະ ເປັນໜ່ວຍພູ ກໍບໍ່ສູງບໍ່ຕ່ຳເນາະ ພໍດີງາມ. ແຄມທາງ ກໍງາມໄປອີກຢ່າງໜຶ່ງເນາະ ມີໝອກ ແນມບໍ່ເຫັນເນາະ. ມື້ນີ້ມີໝອກ ຝົນຊິມາແລ້ວພີ່ນ້ອງ. 48. 8 ກ. 4 ຮອດ ເຮົາຄືບໍ່ທັນໄດ້ເອົານຳ ຈັບເອົາມາເນາະ. ແມ່ນບໍ່ ຊື່ຮ້ານນີ້ບໍ່? ຄືຊິແມ່ນເນາະ ຊິແມ່ນຮ້ານນີ້ແຫຼະ.